ໃຈເດີ. ອູ້ ອຸ່ນຢູ່ເນາະ ນ້ຳຍັງອຸ່ນຢູ່ພີ່ນ້ອງເນາະ. ນີ້ ຂອບໃຈນ້ອງນ້ຳຝົນຫຼາຍໆເດີ. ມັນຈຶ່ງອັນນັ້ນບໍ່ ໃຫ້ອັນ ເອົາໃສ່ນ້ຳ. ຢາກຊື້ອັນຖັງໜຶ່ງໄປໃສ່ເຂົ້າສານ. ສະເປັກຂອງນ້ອງນີ້ມັກຜູ້ຊາຍແບບໃດ? ຮະ ຂາວ ສູງ ນ້ຳໜັກຫຼາຍບໍ່ ຫຼືວ່າຈ່ອຍ? ສູງກວ່ານ້ອງ. ແບບມັກຕາມໃຈນ້ອງ ຫຼືວ່າຕາມໃຈແມ່? ຕາມໃຈແມ່. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ. ຕອນນີ້ກະເປັນເວລາຕອນແລງພີ່ນ້ອງເນາະ. ບ່າວນຶກກັບມາຫານ້ອງສາຍຝົນຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອ. ກັບມາຫານ້ອງ ບ່າວນຶກຈະຖາມ ຖ້ານ້ອງໃຫຍ່ມາຫັ້ນນະເນາະ ຖ້າອາຍຸນ້ອງຮອດ 18 ຫຼືວ່າຮອດອັນມື້ທີ່ນ້ອງໄດ້ຜົວຫັ້ນນະ ສະເປັກຂອງນ້ອງແບບໃດຫັ້ນນະພີ່ນ້ອງເນາະ. ແຕ່ວ່າຕອນນີ້ນ້ອງສາຍຝົນແມ່ນ 16 ປີ ເກືອບ 17 ປີພີ່ນ້ອງເນາະ. ເປັນຈັ່ງໃດກັນທຸກຄົນ ໄປເບິ່ງນ້ອງເນາະ. ນ້ອງຄືບ່າວນຶກເຫັນນ້ອງຢູ່ເມື່ອກີ້ ຄືເຮັດວຽກຢູ່ພີ່ນ້ອງເນາະ. ຈອບເບິ່ງ ນ້ອງສາຍຝົນເຮັດຫຍັງຢູ່ ເບິ່ງກ່ອນ. ເຮັດວຽກຢູ່ໃດພີ່ນ້ອງ. ສະບາຍດີ. ສະບາຍດີ ສະບາຍດີນ້ອງຫຼ້າ ເຮັດຫຍັງນີ້? ຮະ ຮະ ກຳລັງເອົານ້ຳໃສ່ຕິກນ້ຳ. ແມ່ນ. ໂອ້ ຢາກກິນນ້ຳເດ້. ມື້ເຊົ້ານີ້ກະເຮົາມາຫຼິ້ນນຳນ້ອງ ແລ້ວກະຕອນແລງນີ້ກະມາຫຼິ້ນນຳນ້ອງອີກພີ່ນ້ອງເນາະ. ໂອ້ ນ້ອງເອົານ້ຳ ລາວ ນ້ອງກຳລັງຊິຕົ້ມນ້ຳພີ່ນ້ອງເນາະ. ອໍ ອັນນີ້ກະນ້ຳກິນໄດ໋ພີ່ນ້ອງ. ນີ້ ດຽວບ່າວນຶກຂໍອະນຸຍາດເປີດເບິ່ງກ່ອນ. ປຶບ ຮະ ເອົ້າ ນ້ອງນ້ຳຝົນ ຍັນນ້ຳໃຫ້ບ່າວນຶກ. ອ້າຍທີກໍຍັງຢູ່ອັນນຳນ້ອງສາຍຝົນເນາະ. ຂອບໃຈເດີ. ອູ້ ອຸ່ນຢູ່ເນາະ ນ້ຳຍັງອຸ່ນຢູ່ພີ່ນ້ອງເນາະ. ນີ້ ຂອບໃຈນ້ອງນ້ຳຝົນຫຼາຍໆເດີ. ມື້ນີ້ກະຟ້າບົດໝົດມື້ພີ່ນ້ອງ. ໂອ້ ສະບາຍດີນ້ອງ ນ້ອງເຢັງບໍ? ນ້ອງເຢັງກໍຫາກໍເລີກໂຮງຮຽນພີ່ນ້ອງ. ບໍ່ຕ້ອງກິນນ້ຳເຢັນຫຼາຍ ກິນນ້ຳເຢັນຫຼາຍມັນບໍ່ດີຕໍ່ສຸຂະພາບພີ່ນ້ອງເນາະ. ຕ້ອງກິນນ້ຳອຸ່ນ ຕ້ອງຕົ້ມເນາະ ຕ້ອງຕົ້ມທຸກເວລາເລີຍບໍ? ແມ່ນ. ເຂົ້າໄປຊົງນ້ຳດື່ມເນາະ. ເອົາ ນ້ຳຝົນ ແມ່ນຫາຍໄດ້. ໂອເຄ ຂອບໃຈຫຼາຍໆ. ບ່າວນຶກຍັງໃສ່ຖົງມືຢູ່ພີ່ນ້ອງເນາະ. ນ້ອງສາຍຝົນຊິເຮັດຫຍັງນີ້ ເບິ່ງກ່ອນເດີ. ອັນນີ້ມັນຟືນນ້ອງໄປຊອກມາບໍ່ນີ້ ຫຼືວ່າອີ່ແມ່? ຮະ? ເອົ້າ ອ້າຍເຂີຍຕ່າງ ເອົາລົດຊິງຕ່າງມາບໍ່ລະ? ໂດຍ ໂດຍ. ນ້ອງສາຍຝົນຊິເຮັດຫຍັງນີ້ນະ? ເຮັດມາຕຳ. ອໍ ໂດຍ ຕຳປີໃໝ່ຂອງເຂົາສູງ. ອ້າຍກໍຢາກໄດ້ອັນຄຸໃຫຍ່ແບບນີ້ນະ ເອົາໄປໃສ່ເຂົ້າສານນະ ເພື່ອບໍ່ໃຫ້ມົດຕອມຢູ່ພຸ້ນ ໃສ່ເປົາແລ້ວໜູກັດເດ້. ມື້ຄືນນີ້ຢູ່ອັນບ້ານພຸ້ນໜຶ່ງ ເອົາອັນເປົາເຂົ້າໄວ້ແບບເຂົ້າສານຫັ້ນນະ ໜູກິນ. ແມ່ນໆ ຂ້ອຍກໍໃສ່ ຕ້ອງໃສ່ອັນແບບຖັງໄວ້ຈັ່ງຊີ້ເນາະ ມັນຈຶ່ງອັນນັ້ນບໍ່ໃຫ້ອັນ ເອົາໃສ່ນ້ຳ. ຢາກຊື້ອັນຖັງໜຶ່ງໄປໃສ່ເຂົ້າສານ. ຢູ່ບ້ານຂ້ອຍນີ້ເຂົາກໍ ມົດບໍ່ກິນ ເອົາມາຕະຫຼອດ. ແມ່ນ ມົດບໍ່ກິນ ໜູ ໂຕໜູມັນມັກມາ ແມ່ນ ກັດເປົານະ. ຄັນເຮົາໃສ່ເປົານະ ໃສ່ແບບນີ້ສຸດຍອດເລີຍພີ່ນ້ອງເນາະ. ໜູກໍຂຶ້ນບໍ່ໄດ້ເນາະ ມັນມື່ນເດ້. ແມ່ຊື້ມາ ໜ້ອຍ ໃຫ້ນ້ອງ ດຽວເຮົາຊິຖາມມັນ ນ້ອງນ້ຳຝົນ ໃຫ້ນ້ອງນ້ຳຝົນນັ່ງນີ້ຜູ້ໜຶ່ງກ່ອນ. ນັ່ງໄດ້ບໍ່? ນັ່ງຢູ່ພຸ້ນກໍໄດ້. ໃຫ້ນ້ອງນ້ຳຝົນນັ່ງຢູ່ນີ້ຜູ້ໜຶ່ງກ່ອນ ເຮົາຊິຖາມ. ນ້ອງນ້ຳຝົນ ຕອນນີ້ເຮົາຊິຖາມ ສຳລັບຄລິບນີ້ແມ່ນບ່າວນຶກຈະຖາມອັນນ້ອງນ້ຳຝົນ ຖ້ານ້ອງນ້ຳຝົນໃຫຍ່ມາເນາະ 18 ປີ ຫຼືວ່າ 20 ປາຍປີ ຖ້າຢາກໄດ້ຜົວ ຢາກໄດ້ແຟນຫັ້ນນະເນາະ ແຕ່ວ່າຕອນນີ້ແມ່ນ 16 ປີແມ່ນບໍ່? 17 ແລ້ວ. ຮອດ 17 ແລ້ວບໍ່? ຍັງອີກເດືອນໜຶ່ງ. ເອີ ອີກເດືອນໜຶ່ງກໍຮອດ 17 ປີແລ້ວພີ່ນ້ອງເນາະ ນ້ອງສາຍຝົນແມ່ນບໍ່? ເດືອນທີ່ແລ້ວນີ້ກໍເປັນເດືອນທີ 3 ແລ້ວເນາະ. ເດືອນ 3. ເດືອນ 3. ຍັງອີກຈັກເດືອນ? ຍັງອີກ ເດືອນໜຶ່ງ ເດືອນນີ້ໝົດແລ້ວ ເດືອນຕໍ່ໄປ ເດືອນຕໍ່ໄປແລ້ວ 27 ນີ້ແຫຼະ. ອໍ ຍັງອີກເດືອນໜຶ່ງເນາະ. ແມ່ນ. ອໍ ອີກເດືອນໜຶ່ງພີ່ນ້ອງເນາະ ເນາະ ຖ້ານ້ອງສາຍຝົນໃຫຍ່ມາຮອດອາຍຸທີ່ແບບ ທີ່ສາມາດແຕ່ງງານໄດ້ຫັ້ນນະ ສະເປັກຂອງນ້ອງນີ້ມັກຜູ້ຊາຍແບບໃດນະ? ຂາວ ສູງ ນ້ຳໜັກຫຼາຍບໍ່ ຫຼືວ່າຈ່ອຍ? ສູງກວ່າ. ສູງກວ່ານ້ອງ. ໂດຍ. ເອີ ເປັນມັກຄົນທີ່ສູງກວ່ານ້ອງເນາະ ແລ້ວອາຍຸນີ້ສຳຄັນບໍ່? ອາຍຸສຳຄັນບໍ່? ບໍ່. ສົມມຸດອາຍຸ ຫຼືວ່າຖ້າສົມມຸດມີຜູ້ບ່າວມາຈີບແລ້ວ ນ້ອງຊິແບບມັກຕາມໃຈນ້ອງ ຫຼືວ່າຕາມໃຈແມ່? ຕາມໃຈແມ່. ຕາມໃຈແມ່. ແບບ ແບບຖາມແມ່ກ່ອນ ເພາະວ່າແມ່ຂ້ອຍກໍບອກວ່າ ຖ້າຢາກມີແຟນເນາະ ໃຫ້ແມ່ເບິ່ງກ່ອນ ໃຫ້ແມ່ຫາໃຫ້. ແມ່ນ ໃຫ້ແມ່ເບິ່ງກ່ອນວ່າດີຫຼືບໍ່ດີ. ດີຫຼືບໍ່ດີເນາະ ພີ່ນ້ອງເນາະ. ແມ່ນ. ແມ່ກໍບອກສ່ຳນັ້ນ. ໂດຍ. ຢາກມີແຟນເນາະ ຫາຄົນໃຫ້ດີໆ. ຫາຄົນດີໆ. ເບິ່ງແມ່. ອໍ ແມ່ເບິ່ງວ່າ ເອີ ໃຫ້ນ້ອງ ໃຫ້ອັນຜູ້ບ່າວ ຫຼືວ່າແຟນນັ້ນມາເບິ່ງອີ່ແມ່. ແມ່ນ. ໃຫ້ແມ່ມາເບິ່ງ ໃຫ້ນ້ອງພາແຟນມາ ໃຫ້ແມ່ສາຍຝົນນີ້ມາເບິ່ງເນາະ ແລ້ວກະ ແມ່ນ ສຶກສາໃຈກັນໄປກ່ອນແມ່ນບໍ່? ບໍ່ແມ່ນວ່າຂໍເປັນແຟນ ຢາກໄດ້ຜົວແລ້ວເອົາເລີຍ ບໍ່ແມ່ນເດ້ ຕ້ອງສຶກສາກ່ອນ ສຶກສາຈິດໃຈກັນກ່ອນເນາະ. ເອີ ໂດຍ ນ້ອງນ້ຳຝົນວ່າ ຖ້າແມ່ມັກ ນ້ອງກໍມັກຫັ້ນນະ ແບບກໍຕາມໃຈແມ່ເນາະ ໃຫ້ແມ່ເລືອກໃຫ້ ໃຫ້ແມ່ເບິ່ງໃຫ້ເນາະ. ນ້ອງສາຍຝົນວ່າອາຍຸນີ້ມັນກໍບໍ່ສຳຄັນ ແຕ່ກໍເບິ່ງຕົວຈິງ ຖ້າແມ່ເລືອກແຟນໃຫ້ນ້ຳຝົນຄົນໃດ ກໍນ້ອງນ້ຳຝົນຕ້ອງເອົາຄົນນັ້ນແມ່ນບໍ່? ແມ່ນ. ແບບວ່າ ອັນສາຍຝົນນີ້ກະຮັກແມ່ຫຼາຍພີ່ນ້ອງເນາະ ແລ້ວກະແມ່ນ້ອງສາຍຝົນນີ້ກະຮັກລູກຫຼາຍ ຮັກອັນສາຍຝົນຫຼາຍພີ່ນ້ອງເນາະ. ສະນັ້ນແລ້ວນ້ອງສາຍຝົນຖ້າຢາກໄດ້ຜົວ ແລ້ວກະຕ້ອງໃຫ້ແມ່ເລືອກໃຫ້ ແມ່ນບໍ່? ແມ່ນ. ເອີ ມີຄຸຍຢູ່ໂທລະສັບ ແຕ່ວ່າ ຫຼາຍຄົນບໍ່? ກໍມີຫຼາຍ ຫຼາຍຄົນພີ່ນ້ອງເນາະ ແຕ່ແບບຄົນລາວສູງ. ອໍ ມີຄົນມົ້ງ. ແມ່ນ. ອໍ ມີຄົນມົ້ງມາທັກຫານ້ອງນະ. ແມ່ນ. ແຕ່ວ່າບໍ່ຟ້າວເທື່ອ. ຢູ່ບ້ານນີ້ ຢູ່ນີ້ກໍມີຢູ່. ເຂົາກໍມີບຸນຈິງຈັງຫຼາຍແລ້ວ ເຂົາກໍມາເຫັນຂ້ອຍ ນະ ເຂົາກໍມາ ເຂົາ ເອີ ນະ ສ່ຳນັ້ນຊີ້ແຫຼະ. ເອີ ສະແດງວ່າຕາມໃຈແມ່ ແຕ່ວ່າສະເປັກນ້ອງນີ້ແມ່ນນ້ອງວ່າຕ້ອງໃຫ້ສູງກວ່ານ້ອງສາຍຝົນ. ແມ່ນ. ນ້ອງສາຍຝົນສູງຈັກແມັດ? 50 150 ເອີ 150 ໃຫ້ນ້ອງສາຍຝົນກິນ ມາທາງນີ້ເບິ່ງໜຶ່ງເນາະ ພໍດີມັນຟ້າບົດພີ່ນ້ອງເນາະ ມັນມືດເນາະ ບໍ່ເຫັນນ້ອງສາຍຝົນແບບແຈ້ງໆ ໃຫ້ເຫັນແບບເຕັມທີ່ ເອີ ຈັ່ງຊີ້ລະ. ມື້ນີ້ຕອນແລງນີ້ກະນ້ອງສາຍຝົນກະຍັງຢູ່ນຳຫຼານໄອທີເນາະ ແມ່ຍັງບໍ່ເລີກການເທື່ອແມ່ນບໍ່? ແມ່ນ. ພໍ່ແມ່ຍັງບໍ່ເລີກອັນ ຈາກເຮັດໄຮ່ເຮັດສວນເທື່ອເນາະ. ແມ່ນ. ເຂົາເຈົ້າໄປ ແມ່ລາວໄປເຮັດຫຍັງ? ແມ່ໄອທີໄປເຮັດຫຍັງ? ໄປ ແມ່ຫຼານນະ ໄປນຳແມ່ຂ້ອຍໄປທາງ ທາງສວນ. ອໍ ໂດຍ. ຂີ້ດື້ໄດ໋ນັ້ນນະ ມາລິດອັນນັ້ນແລ້ວ. ນີ້ມັນມັກຂີ້ດື້ ຂີ້ດື້ເນາະ ແຕ່ວ່າມັນບໍ່ຂີ້ໄຫ້ ບໍ່ຂີ້ໄຫ້ເນາະ. ແມ່ນ ຂີ້ດື້. ເຮົາກໍມາກໍມາຫຼິ້ນນຳນ້ອງສາຍຝົນກັບນ້ອງເຢັງກໍພໍດີເລີກໂຮງຮຽນເນາະ ຕອນຊ່ວຍນີ້ກໍພໍດີເລີກໂຮງຮຽນເນາະ ມາຫຼິ້ນນຳນ້ອງສາຍຝົນ. ຢູ່ບ້ານນີ້ຂ້ອຍກໍ ພໍ່ແມ່ຂ້ອຍກໍປູກໝາກມີຫຼາຍ ນະ. ແມ່ນ. ໝາກມີຫຼາຍ. ທຸກປີ. ນ້ອງມັກກິນໝາກມີບໍ່? ມັກ. ໝາກມີຄືອັນຂະໜຸນເດີພີ່ນ້ອງເນາະ ຖ້າເປັນພາສາໄທກໍຂະໜຸນ. ຂະໜຸ່ນ ໝາກມ່ວງເລີຍເນາະ. ຕົວນີ້ ນີ້ພີ່ນ້ອງນີ້ ຕົວນີ້ພໍ່ແມ່ຂ້ອຍ ນີ້ສວນນ້ອງ ໝາກມ່ວງ ມີທຸກຢ່າງເລີຍພີ່ນ້ອງເນາະ ໝາກມີກໍຫຼາຍພຸ້ນນະ ສວນນ້ອງ ຂີ້ດື້ໄອທີນີ້ ເຮີ້ຍ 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 ຂີ້ດື້ ລຸກ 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 ເກັ່ງ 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 ຖ້າໄອທີຂີ້ດື້ເນາະ ກະຊິປະມານນີ້ພີ່ນ້ອງເນາະ ນ້ອງສາຍຝົນກໍວ່າມັກຜູ້ຊາຍແບບສູງກວ່າ ແລ້ວເລື່ອງຜິວນີ້ເດ້ ນ້ອງມັກຄົນແບບຜິວແດງ ຜິວຂາວ ຜິວດຳ ເຫຼືອງ ມັກສີໃດ? ສີຂາວ ມັກສີຂາວ ໃຜກໍມັກສີຂາວແຫຼະເນາະ ກໍທຳມະດາເນາະ ແຕ່ເລື່ອງອັນຫຼໍ່ນີ້ມັນກໍບໍ່ສຳຄັນ ເຂົາວ່າຫຼໍ່ມັນກິນບໍ່ໄດ້ເດ້ເນາະ ແມ່ນ ຕ້ອງແບບຈິດໃຈດີແມ່ນບໍ່? ແມ່ນ ຕ້ອງຈິດໃຈດີ ບໍ່ຫຼໍ່ ຖ້າຈິດໃຈດີກໍມັກ ຮະ? ເວົ້າອີກດູ ຖ້າຜູ້ບໍ່ງາມ ຜູ້ຫຼໍ່ ຖ້າຈິດໃຈດີກໍງາມ ພໍ່ແມ່ກໍເອົາ ບໍ່ເອົາທາງໜ້າຕາ ເອົາແຕ່ໃຈ ເອົາແຕ່ໃຈເນາະ ຖ້າຂີ້ຮ້າຍນີ້ ຖ້າຈິດໃຈດີ ຮັກຄອບຄົວຂອງນ້ອງກໍມັກເນາະ ຮັກນ້ອງ ແລ້ວກໍຮັກແມ່ພ້ອມເດ້ ບໍ່ແມ່ນວ່າຮັກແຕ່ນ້ອງນ້ຳຝົນແມ່ນບໍ່? ແມ່ນ ນ້ອງກິນເຂົ້າແລ້ວ? ຍັງ ຍັງບໍ່ກິນເທື່ອ? ບໍ່ຢາກເທື່ອ ບໍ່ຢາກເທື່ອເນາະ ຕອນຈັກໜ້ອຍກະແຕ່ງກິນຖ້າແມ່ເດີ ຊິເຮັດຫຍັງກິນຖ້າແມ່? ບໍ່ຮູ້ເທື່ອ ຢູ່ເຮືອນຫຼັງນີ້ມີແຕ່ນ້ອງກັບແມ່ສອງຄົນແມ່ນບໍ່? ອໍ ມີອ້າຍຜູ້ໜຶ່ງແຕ່ວ່າໄປເຮັດວຽກແລ້ວ ອໍ ມີອ້າຍຜູ້ໜຶ່ງແຕ່ວ່າອ້າຍໄປເຮັດວຽກແລ້ວ ໂດຍ ອ້າຍໄປເຮັດວຽກຢູ່ໃສ? ບໍ່ຮູ້ ບໍ່ຮູ້ ຖ້າແມ່ ແມ່ບອກວ່າໄປລົດ ຂີ່ລົດ ຂັບລົດ ແມ່ນ ນ້ອງສາຍຝົນກະ ລົດນະ ຂ້ອຍເວົ້າກໍບໍ່ຄ່ອຍໄດ້ ເພາະວ່າອັນ ອ້າຍໄປເຮັດວຽກແລ້ວ ຖ້າປີໃໝ່ມາຮອດບຸນກິນຈຽງ ອ້າຍກໍບໍ່ມາ ອໍ ບຸນກິນຈຽງ ອໍ ບຸນກິນຈຽງທີ່ຜ່ານມານີ້ ເດືອນທີ່ແລ້ວນີ້ພີ່ນ້ອງເນາະ ອ້າຍກໍບໍ່ມາແມ່ນບໍ່? ແມ່ນ ອໍ ອ້າຍໄປເຮັດວຽກ ແມ່ນວຽກຂອງອ້າຍຫັ້ນແມ່ນຂັບລົດແມ່ນບໍ່? ອໍ ຂັບລົດໃຫຍ່ພີ່ນ້ອງເນາະ ຕ່າງສິນຄ້າ ຕ່າງນັ້ນຕ່າງນີ້ຫັ້ນແຫຼະພີ່ນ້ອງເນາະ ໂອ້ຍ ຕົກໃຈໝົດພີ່ນ້ອງເນາະ ລົມແຮງ ແລ້ວກະມື້ນີ້ກະຟ້າບົດໝົດມື້ເລີຍເນາະ ສາຍຝົນ ແມ່ນ ສາຍຝົນ ໂດຍ ຢ້ານຝົນຕົກ ອີກເດືອນໜຶ່ງນີ້ກໍຮອດ 17 ປີແລ້ວເດ້ເນາະ ຮອດ 18 ແລ້ວກະຢາກເອົາຜົວແລ້ວບໍ່? ຫຼືວ່າຍັງ? ຍັງ ປະມານຈັກ ອາຍຸຈັກປີນ້ອງຈຶ່ງຢາກໄດ້ຜົວນະ? ຢາກໄດ້ແຟນ ຢາກມີແຟນ ບໍ່ຮູ້ເທື່ອ ແມ່ນ ເອົ້າ ອັນຄລິບທີ່ແລ້ວຫັ້ນ ອ້າຍຖາມຄືວ່າ ນ້ອງວ່າ 20 ປາຍປີແມ່ນບໍ່? ອັນນັ້ນແມ່ກໍຄິດຢູ່ ແຕ່ວ່າແມ່ບອກວ່າຍັງນ້ອຍໆຢູ່ ຍັງນ້ອຍໆຢູ່ ໃຫ້ຮອດ 18 ປີຂຶ້ນໄປຊະເນາະ ແມ່ນ ຜູ້ນ້ອຍ ນ້ອງສາຍຝົນເປັນຄົນອັນແບບຮູບຊົງແບບນ້ອຍພີ່ນ້ອງເນາະ ແລ້ວກະນ້ອງອັນໜັກຈັກໂລ? 40 40 40 ເລີຍ ແມ່ນ ນ້ອງສາຍຝົນໜັກ 40 ພີ່ນ້ອງເນາະ ລອງສູງແມ່ນແມັດ 50 ແມ່ນບໍ່? ແມ່ນ ພໍດີງາມພີ່ນ້ອງເນາະ ແຕ່ກໍຍັງບໍ່ທັນເປັນຜູ້ສາວເຕັມໂຕເທື່ອ ຕອນນີ້ກໍຍັງ 16 ປີ ກໍອີກເດືອນ 4 ນີ້ກໍຮອດ 17 ປີແມ່ນບໍ່? ແມ່ນ ແລ້ວກໍອີກຕື່ມປີໜຶ່ງກໍຮອດ 18 ປີ ກໍແຕ່ງງານໄດ້ແລ້ວເດ້ ສົມລົດໄດ້ແລ້ວ ຖ້າຜູ້ເອົາໄວ້ກໍ 18 ກໍໄປເນາະ 13 14 ກໍໄປ ຮະ ນ້ອງເວົ້າແຮງເນາະ ຖ້າໝູ່ຂ້ອຍນີ້ ຜູ້ໜຶ່ງກໍ 13 ກໍໄປເນາະ 13 ເອົາຜົວແລ້ວຊິ ແມ່ນ ອໍ 13 ເອົາຜົວແລ້ວພີ່ນ້ອງເນາະ 13 14 ເອົາຜົວແລ້ວແມ່ນບໍ່? ແຕ່ນ້ອງແທ້ຕອນນີ້ຍັງບໍ່ຢາກໄດ້ແມ່ນບໍ່? ແມ່ນ ຕ້ອງໃຫ້ອີ່ແມ່ອັນນັ້ນກ່ອນເນາະ ແມ່ໃຫ້ເອົາຈຶ່ງເອົາແມ່ນບໍ່? ແມ່ນ ໂອ້ ຕ້ອງຟັງຄວາມແມ່ໄດ໋ພີ່ນ້ອງເນາະ ເພາະວ່າແມ່ເປັນຜູ້ໃຫ້ເຮົາເກີດມາເດ້ ລ້ຽງມາແຕ່ນ້ອຍຈົນໃຫຍ່ເນາະ ຕ້ອງຟັງຄວາມພໍ່ແມ່ ບໍ່ຕ້ອງໄປເລາະໄປທ່ຽວ ບໍ່ເລາະບໍ່ທ່ຽວຕິ? ບໍ່ ບໍ່ເລາະບໍ່ທ່ຽວ ຂ້ອຍກໍມັກຢູ່ ແຕ່ວ່າແມ່ບໍ່ໃຫ້ໄປ ໂອ້ຍ ຢາກໄປຫຼິ້ນຢູ່ເນາະ ແຕ່ວ່າແມ່ບໍ່ໃຫ້ໄປກໍບໍ່ຕ້ອງໄປເດີ. ດີແລ້ວ ແມ່ຫ້າມໃຫ້ໄປທ່ຽວນັ້ນທ່ຽວນີ້. ໄປກໍໄປ. ຮະ? ຖາມແມ່ກ່ອນ ຄັນແມ່ໃຫ້ໄປກໍໄປ ຄັນແມ່ບໍ່ໃຫ້ໄປກໍບໍ່ໄປແມ່ນບໍ່? ໄປນີ້ມັກໄປກັບໝູ່ ແຕ່ວ່າໝູ່ພົ້ນໄປແລ້ວກໍບໍ່ມີໝູ່ໄປຫຼິ້ນນຳ. ໄປແລ້ວ. ຕອນນີ້ແມ່ນນ້ອງອາຍຸຍັງນ້ອຍພີ່ນ້ອງເນາະ 16 ກັບ 17 ປີແລ້ວແຫຼະເນາະ. ເວົ້າເປັນ 17 ປີຊະເນາະ ຍັງອີກເດືອນໜຶ່ງຊື່ໆ 17 ປີ ແຕ່ວ່າຕ້ອງຟັງຄວາມແມ່ເນາະ ແມ່ໃຫ້ເອົາຕອນໃດກໍຕ້ອງເອົາຕອນນັ້ນເນາະ. ຄັນແມ່ໃຫ້ເອົາຕອນນີ້ກໍຕ້ອງເອົາຕອນນີ້ ເອົາບໍ່? ໂອເຄ ນ້ອງສາຍຝົນເນາະ ໃຜຢາກຈິບ ຈິບໄວ້ກ່ອນກໍໄດ້ ຈິບໄວ້ກ່ອນກໍໄດ້ເນາະ ຈິບນ້ຳຝົນໄວ້ກ່ອນເນາະ. ແຕ່ວ່າແຕ່ງງານແບບສົມລົດບໍ່ໄດ້ເທື່ອ. ໂອເຄ ພີ່ນ້ອງເນາະ ກໍຊິປະມານນີ້ແຫຼະ. ສຳລັບຄລິບນີ້ກໍ ມັນກໍມີແຕ່ຖາມເລື່ອງສະເປັກຂອງນ້ອງເນາະ ກັບໄປກັບມາຢູ່ນີ້ແຫຼະພີ່ນ້ອງເອີຍ. ມາຫານ້ອງສາຍຝົນຕະຫຼອດ ນ້ອງສາຍຝົນກໍຄືຊິເບື່ອເຮົາແຫຼະ ຊິເບື່ອອ້າຍນຶກແຫຼະເນາະ. ເບື່ອອ້າຍບໍ່? ບໍ່. ເບື່ອ FC ບໍ່? ຮະ? ບໍ່. ບໍ່. ໂອເຄ ເອົາ ສຳລັບຄລິບນີ້ກໍບ່າວນຶກກັບນ້ອງສາຍຝົນກໍຂໍລາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນໄປກ່ອນ ແລ້ວພົບກັນໃນຄລິບຕໍ່ໄປເດີເນາະ. ຕາມນັ້ນເລີຍເດີ ບາຍບາຍ. ຂີ້ດື້ ຂີ້ດື້ ໄອ້ທີ ຂີ້ດື້ ຂີ້ດື້ ບາຍບາຍເດ້ ບາຍບາຍ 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 ບາຍບາຍ. ຢາກຫຼັບແລ້ວ ຢາກຫຼັບແລ້ວ. ຂີ້ດື້ພໍແລ້ວ. ໄປ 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 ຂີ້ດື້ ຂີ້ດື້ ຂີ້ດື້. ເບິ່ງອັນສາຍຝົນອຸ້ມແລ້ວຄືລູກສາຍຝົນເລີຍ. ອຸ້ຍ ອຸ້ຍ ໂອເຄ ບາຍບາຍ. ອຸ້ຍ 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 ຢາກຫຼັບແລ້ວເດ້. ໂອເຄ ພີ່ນ້ອງເນາະ ເອົາ ບັດນີ້ກໍຊິເດີນທາງຕໍ່ພີ່ນ້ອງ. ໄປ ສາຍຝົນ ບາຍບາຍຕື່ມອີກເທື່ອໜຶ່ງ ບາຍບາຍ.